ມາ ມາທຸກຄົນ ມື້ນີ້ມາຫາໜໍ່ໄມ້ນຳກັນ. ຫາໜໍ່ໄມ້ໜ້າແລ້ງແບບນີ້ ໃຜຊິຄິດວ່າມັນຍັງຊິມີຢູ່. ມື້ນີ້ກໍໂຊກດີຄັກ ມາຫາໜໍ່ໄມ້ສີ່ຫ້າກໍນີ້ລະ ກໍໄດ້ພໍແກງ ໄດ້ຫຼາຍເຕີບ ບໍ່ໄດ້ໄປຫາບ່ອນກວ້າງບ່ອນໄກ ໄປໄກກໍຢ້ານແດ່ ແລະ ອີກຢ່າງໜຶ່ງໝາກໍຍັງພວມຜ່າຕັດມາໃໝ່ແດ່ ບໍ່ຢາກໃຫ້ມັນຍ່າງໄກ. ມາຫາໜໍ່ໄມ້ທາງຫຼັງໂຮງຮຽນນີ້ແຫຼະ ພໍໄດ້ກິນ ສາມສີ່ກໍນີ້ກໍໄດ້ຫຼາຍນະ ສະເພາະແມ່ນກໍນີ້ກໍດຽວນີ້ນະ ໝານແຮງ. ໜໍ່ໄມ້ໜ້າແລ້ງແບບນີ້ນະ ບໍ່ຄິດວ່າມັນຍັງຊິມີໜໍ່ໄມ້ອອກຢູ່ຫັ້ນນະ ເປັນໜໍ່ແບບນີ້ນະ ໃຜຊິຄິດເນາະວ່າມັນຍັງຈະອອກຢູ່ຫັ້ນນະ. ໜໍ່ພວມຈູຈິວຈູຈີມານະ ໄດ້ໜໍ່ແບບນີ້ມາ ມື້ນີ້ກໍໄດ້ສີ່ຫ້າໜໍ່ນີ້ແຫຼະ ທີ່ວ່າເປັນໜໍ່ໄມ້ພົ້ນດິນນະ ນອກເໜືອນັ້ນກໍຈະເປັນໜໍ່ຍາວເນາະ. ສ່ວນໜໍ່ພົ້ນດິນແບບນີ້ນະ ພວມແກງ ພວມແຊບ ມັນອ່ອນ ມັນນວນດີຢູ່ນີ້ນະ. ໄດ້ມາສີ່ຫ້າໜໍ່ ນອກເໜືອນັ້ນກໍຈະເປັນໜໍ່ແໜງ ພໍໄດ້ເກັບໄດ້ແກງຢູ່ ມາມື້ນີ້ນີ້ ບໍ່ງາມແຕ່ໝານເດີທຸກຄົນ. ຫາກິນໝານດີເດ້ ມື້ນີ້ມາກັບລູກສາວ ລູກສາວລູກຊາຍມານຳມື້ນີ້.